ວັນນີ້ກໍເປັນອີກວັນທີ່ເຮົາລໍຄອຍ ເພາະວ່າເປັນວັນຢຸດຍາວຫັ້ນນະ ຫຼືວ່າວັນຢຸດເທດສະການປີໃໝ່. ປີນີ້ກໍຢຸດຍາວແດ່ ກໍຊວນກັນໄປຫຼິ້ນບ້ານເອື້ອຍ ຫຼືວ່າໄປພັກກາຍພັກໃຈຢູ່ທີ່ຮ້ອຍເອັດພຸ້ນແຫຼ້ວ. ເຮົາກໍຕຽມເຄື່ອງຕຽມຂອງໄດ້ປະມານ 10 ກວ່າຊຸດ ແລະ ກະເປົານ້ອຍໆນີ້ກໍເຕັມຈົນແໜ້ນ. ພ້າວແດ່ນະ ເພາະວ່າເລີກງານແລ້ວກໍຕ້ອງໄປເລີຍ. ສ່ວນເຮົາຕຽມຮຽບຮ້ອຍແລ້ວ ແມ່ບ້ານເຮົາກໍຍັງຕຽມບໍ່ເສັດຢູ່ເນາະ ເພິ່ນເກັບຫຼາຍແດ່ ຈັກໜ້ອຍເກັບບໍ່ເກັບເຂົ້າຢູ່ນີ້ແຫຼະ ຈັກຊິເອົາໂຕໃດໄປໃສ່ດີເພິ່ນນະ. ໂອ້ ມາສີ່ຄົນ ອັນນີ້ເບິ່ງເຂົ້າຂອງ ແຕ່ແມ່ນໃສ່ລົດກະບະນີ້ກໍພໍດີເຕັມທ້າຍກະບະພຸ້ນແຫຼະ. ບັກອ້າຍຂ້ອຍກໍຕື່ນຄົນເນາະ ຄົນຫຼວງຫຼາຍແດ່ ເອື້ອຍເພິ່ນກໍມາແຕ່ຊື້ຕົ໋ວ ເກືອບບໍ່ໄດ້ເພິ່ນວ່າ ບໍ່ໄດ້ຈອງຕົ໋ວໄວ້ຫັ້ນນະ. ແລ້ວເຮົາກໍມາລໍທີ່ຊານສາລາ ລໍລົດອອກອີກປະມານ 3 ທຸ່ມ. ຫຼັງຈາກນີ້ເຮົາກໍເລີ່ມຫິວແລ້ວ ໄປຫາຊື້ແນວມາກິນລອງທ້ອງ ນັ່ງຖ້າລົດອອກພໍດີ. ເພາະວ່າເຮົາບໍ່ທັນໄດ້ກິນເຂົ້າແລງມາເລີຍ. ນັ່ງໄປຄຸຍກັນໄປ ເວົ້ານົວຫົວມ່ວນເພິ່ນ ສັກພັກໜຶ່ງລົດກໍມາ. ຫຼັງຈາກນີ້ເຮົາກໍຂຶ້ນລົດພໍດີ ໝາຍປາຍທາງຢູ່ຮ້ອຍເອັດພຸ້ນລະ.